ດີເນາະ, ມື້ນີ້ມາສຳພາດນັກສຶກສາປະລິນຍາຕີຕໍ່ເນື່ອງ ສາຂາພາກວິຊາສຳຫຼວດວັດແທກຄຸ້ມຄອງທີ່ດິນເນາະ. ມື້ນີ້ຂໍມາຖາມຊື່ສຽງຮຽງນາມເອື້ອຍເພິ່ນກ່ອນ. ຂໍໂທດ ເອື້ອຍຊື່ຫຍັງເນາະ? ເອື້ອຍຊື່ອຸໄທ ສົ້ງ. ໂດຍ ມື້ນີ້ປ້ອງກັນບົດແລ້ວແມ່ນບໍ່? ແມ່ນ. ໃນຫົວຂໍ້ໃດມື້ນີ້ປ້ອງກັນ? ຫົວຂໍ້ທີ່ເອື້ອຍປ້ອງກັນກໍຄືການເຊົ່າ ແລະ ສຳປະທານທີ່ດິນຂອງລັດ ແລ້ວກໍໄດ້ຍົກເອົາໂຄງການກໍ່ສ້າງພະລັງງານໄຟຟ້າແສງຕາເວັນຢູ່ໃນແຂວງອຸດົມໄຊເນາະ ມາເປັນຫົວບົດໃນການຂຽນໂຄງການເຊົ່າສຳປະທານ. ອໍ ໂດຍ ຂໍໂທດ ເອື້ອຍມາຈາກພາກສ່ວນໃດທີ່ມາຮຽນຕໍ່ນີ້? ເອື້ອຍມາຈາກພະແນກກະສິກຳ ແລະ ສິ່ງແວດລ້ອມແຂວງອຸດົມໄຊ. ແຂວງອຸດົມໄຊນະ. ໂດຍ ຕຳແໜ່ງປັດຈຸບັນຮັບຜິດຊອບໃນຫ້ອງການເອື້ອຍເຮັດຫຍັງ? ຮັບຜິດຊອບຕົວໃດ? ກະປັດຈຸບັນນີ້ຖືວ່າເປັນວິຊາການຢູ່ໃນຂະແໜງທີ່ດິນ ແລ້ວກະຮັບຜິດຊອບວຽກງານເຊົ່າສຳປະທານທີ່ດິນໂດຍກົງ. ອໍ ໂດຍ ຜ່ານມາເອື້ອຍຈົບການສຶກສາຊັ້ນສູງແຕ່ໃສ? ໂຮງຮຽນໃດ? ກະຈົບສາຍນີ້ແຫຼະເນາະ, ຈົບສຳຫຼວດວັດແທກ ແລະ ຄຸ້ມຄອງທີ່ດິນໃນປີ 2007. ເອົາ ກໍຈົບຢູ່ສະພາວິຊາເຮົານີ້ບໍ່? ແມ່ນ. ອໍ ໂດຍເນາະ, ລຸ້ນນ້ອງ ນ້ອງເປັນລຸ້ນນ້ອງຫຼາຍເຕີບ ກໍເລີຍບໍ່ເຫັນເນາະ. ໂດຍ ປະມານສົກໃດເອື້ອຍຈົບ? ສົກໃດກໍ? ປີ 2007. ອໍ ສົກ 2007. 2004 ຫາ 2007. ເອີ 2004 ຫາ 2007. ອໍ ບໍ່ເຫັນຮອດນ້ອງມາ 2008 ເລີຍເນາະ ບໍ່ເຫັນ. ໂດຍ ຍ້ອນຫຍັງເອື້ອຍຈຶ່ງຢາກມາຮຽນຕໍ່ເນື່ອງເນາະ? ເພາະເອື້ອຍຈົບຊັ້ນສູງແລ້ວຈຶ່ງມາຕໍ່ເນື່ອງປະລິນຍາຕີນະ, ຍ້ອນເຫດຜົນໃດ? ກະເອື້ອຍກໍຄິດວ່າການຮຽນຕໍ່ເນື່ອງມັນກໍເປັນຫຼັກສູດທີ່ສຳຄັນເນາະ. ເຈົ້າ. ແລ້ວກໍເປັນວິຊາທີ່ເຮົາໄດ້ຮຽນຈົບຊັ້ນສູງມາ ຈຶ່ງຄ່ອຍມີຄວາມສົນໃຈໃນການເຊື່ອມຕໍ່ໃນສາຍທີ່ເຮົາໄດ້ຮຽນຈົບມາໂດຍກົງ. ເຈົ້າ. ແລ້ວເນາະ ໃນຖານະໄດ້ເປັນນັກສຶກສາກຳລັງຈົບເນາະ ໃນຫຼັກສູດຕົວນີ້ທີ່ວ່າຕໍ່ເນື່ອງປະລິນຍາຕີນີ້ເນາະ, ເອື້ອຍຄິດແນວໃດ ຫຼືວ່າມີຄວາມພູມໃຈແນວໃດບໍ່ ອີ່ຫຍັງນະ? ກ່ຽວກັບຫຼັກສູດເນາະ ທີ່ເຮົາໄດ້ນຳມາເປັນການເຊື່ອມຕໍ່ນີ້ ກະຄິດວ່າເປັນຫຼັກສູດທີ່ສຳຄັນຫຼາຍ ເພາະວ່າການເຮົາເຊື່ອມຕໍ່ ຫຼືວ່າຍົກລະດັບນີ້ ມັນເຮັດໃຫ້ເຮົາໄດ້ເພີ່ມຄວາມຮູ້ຄວາມສາມາດ ໂດຍສະເພາະກະເປັນການອັບເດດເນາະ ວຽກເຕັກນິກ ວິຊາການບໍ ລວມທັງວຽກ IT ຕ່າງໆ ທີ່ຕິດພັນກັບວຽກງານທີ່ດິນ ຖືວ່າເປັນການຍົກລະດັບໃຫ້ໄປກັບຄວາມທັນສະໄໝໃນທຸກມື້ນີ້ແຫຼະ. ການນຳໃຊ້ອຸປະກອນຕ່າງໆເນາະ. ແມ່ນ. ໂດຍ ມີຫຍັງຢາກແນະນຳ ຫຼືວ່າຢາກຝາກຕໍ່ເຖິງນ້ອງໆ ຫຼືວ່າຜູ້ທີ່ຄິດຢາກຈະມາຕໍ່ ຮຽນຕໍ່ເນາະ? ກະວິຊາສຳຫຼວດວັດແທກຄຸ້ມຄອງທີ່ດິນນີ້ເປັນວິຊາໜຶ່ງທີ່ສຳຄັນຫຼາຍເນາະ ເພາະວ່າປັດຈຸບັນນີ້ປະເທດເຮົາກະພວມສຸມໃສ່ວຽກງານການລົງທຶນ. ທຸກການລົງທຶນລ້ວນແລ້ວແຕ່ຕິດພັນກັບທີ່ດິນເປັນຫຼັກຫົວໃຈ. ເຈົ້າ. ແລ້ວມາສັງເກດເຫັນວ່າບໍ່ວ່າແຕ່ຢູ່ທີ່ໃດເນາະ ກະລວມ ເຈົ້າ ແຂວງອຸດົມໄຊ ເຮົາກະເຫັນວ່າບຸກຄະລາກອນເນາະ ທີ່ວ່າຮຽນຈົບສາຍນີ້ໂດຍຕົງບໍ ເຮັດວຽກກ່ຽວກັບທີ່ດິນນີ້ ເຮົາຍັງຂາດເຂີນ. ເພາະສະນັ້ນ ໃນນາມສ່ວນຕົວຂ້າພະເຈົ້າຄິດວ່າໜ້າວຽກນີ້ເປັນວຽກວິຊາການທີ່ສຳຄັນຫຼາຍ. ນອກຈາກທີ່ເຮົາຈະຢູ່ໃນຂົງເຂດຂອງຊັບພະຍາກອນເຮົາແລ້ວ ເຮົາຍັງສາມາດຢູ່ໃນຂົງເຂດບໍ່ແຮ່ບໍ ຫຼືວ່າວຽກງານຈົດທະບຽນນະ ຂຶ້ນທະບຽນນະ ທີ່ດຽວນີ້ເຮົາຫັນໄປສູ່ບໍລິສັດວຽກຕ່າງໆ ເຫັນວ່າວຽກງານນີ້ເປັນວຽກງານທີ່ສຳຄັນ ແລ້ວກະວິຊານີ້ກະສຳຄັນຫຼາຍ. ກະຢາກຝາກເຖິງນ້ອງໆຫັ້ນແຫຼະເນາະ ຕາມຄວາມຄິດສ່ວນຕົວ ຄິດວ່າຄັນຮຽນຈົບວິຊານີ້ມາກະແນ່ນອນວ່າຈະມີວຽກເຮັດງານທຳ ເພາະປັດຈຸບັນນີ້ເຮົາເຫັນວ່າບຸກຄະລາກອນຂອງສາຍນີ້ແມ່ນຍັງຂາດຫຼາຍເນາະ ມີຄວາມຕ້ອງການສູງ. ເຈົ້າ. ເວົ້າໃນໜ້າວຽກນີ້ເນາະ. ເຈົ້າ. ຢາກເຊີນຊວນບັນດານ້ອງໆເນາະ ນັກສຶກສາ ຫຼືວ່າລູກຫຼານທີ່ຮຽນຈົບກະ ຄັນມີຄວາມສົນໃຈກະຢາກໃຫ້ມາແຫຼະ ມາຮຽນສາຍນີ້ ເພາະວ່າມັນເປັນວິຊາທີ່ສຳຄັນ ແລ້ວກະສາມາດຕິດຕົວເຮົາໄປໄດ້ຕະຫຼອດ ບໍ່ວ່າເຮົາຈະໄປຢູ່ໃສ ເຮົາກະສາມາດນຳໃຊ້ໄດ້ໃນຫຼາຍຂົງເຂດ ເນາະ ບໍ່ວ່າແຕ່ວຽກລັດ ຫຼື ເອກະຊົນເນາະ. ແມ່ນ. ເຮົາສາມາດເຮັດໄດ້ທຸກຂົງເຂດ ສາມາດປະກອບອາຊີບເນາະ ຫຼາຍໆ ບໍລິສັດຫຼາຍໆອັນກະລ້ວນແລ້ວແຕ່ຕິດພັນກັບທີ່ດິນ. ດຽວນີ້ຖືວ່າທີ່ດິນນີ້ມາແຮງເປັນອັນດັບທີໜຶ່ງເລີຍ. ເຈົ້າ ຂອບໃຈເດີເນາະ ຂອບໃຈເອື້ອຍເພິ່ນເນາະ ນັກສຶກສາກຳລັງຊິຈົບໃໝ່ເນາະ ບັນດິດໃໝ່ເດີ. ແມ່ນໆ ຂອບໃຈ. ເຈົ້າ.